ອີເປີ ອີເປົາ ອີເຕົາ. ໂອ້ ລາວເວົ້າວ່າເຈັບຫົວ. ຈັກມື້ລະ? ຈັກມື້ລະ? ອີຫຍັງ ຕານົວ? ຕານົວບໍ່ ຫຼືຕາພ້າ? ຕານົວ ຕາປາດ. ເຮັດສຽມ ສຽມເສຍຫຍ້າເດີ ເພິ່ນເວົ້າວ່າພໍ່ເຖົ້າ ເຂົາເຈົ້າສັກເຂົ້າໄຮ່ເດ້ທ່ານຜູ້ຊົມ. ເອົາໄມ້ນີ້ສຸບເຂົ້ານີ້ ນີ້ ສຸບເຂົ້າຮູຕົວນີ້ ແລ້ວກໍສັກໄຮ່ນະນີ້. ເວລາເຂົາເຈົ້າໄປສັກ ຈະເຫັນເກົ່າຕັ້ງແຕ່ 90 ປາຍລົງໄປ ຈະແບບນີ້ແຫຼະ ຈະເຫັນເຈົ້າສູບລົມແບບນີ້ແຫຼະ. ເອົາ ທັກທາຍສະບາຍດີຍາມເຊົ້າໆທ່ານຜູ້ຊົມ. ມື້ນີ້ບ່າວສົມບູນຂີ່ລົດກາຍມາເຫັນບ້ານຢູ່ແຄມເຊນະ ມີພຽງແຕ່ສອງຫຼັງຄາເຮືອນນະທ່ານຜູ້ຊົມ. ນີ້ ຫຼັງຄາຫຼັງທີໜຶ່ງເນາະ ອັນນີ້ແມ່ນຫຼັງທີສອງທາງຫຼັງນີ້. ເຫັນບ້ານນີ້ນະ ມັນມີພຽງແຕ່ສອງຫຼັງຄາເຮືອນເທົ່ານັ້ນນະທ່ານຜູ້ຊົມເອີຍ. ເຂົາເຈົ້າແບບຢູ່ຕາມລຳນ້ຳເຊເລີຍນະທ່ານຜູ້ຊົມນະ. ນີ້ ເຫັນບໍ່? ມີແຕ່ສອງຫຼັງຄາເຮືອນເທົ່ານັ້ນ. ກໍເລີຍວ່າຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງວ່າ ວິຖີຊົນເຜົ່າມະລູຫັ້ນນະ ເຂົາເຈົ້າດຳລົງຊີວິດແບບງ່າຍໆເດ້ທ່ານຜູ້ຊົມເດ້. ເຮືອນສອງຫຼັງກໍສາມາດເປັນບ້ານໜຶ່ງໄດ້ເດີ. ຄັນຖ້າເປັນລາວລຸ່ມເຮົາ ຫຼືວ່າຊົນເຜົ່າອື່ນນະ ຄັນວ່າບ້ານນະ ບ້ານໜຶ່ງເຂົາເຈົ້າຕ້ອງບໍ່ໜ້ອຍກວ່າ 20 ຫຼັງຄາເຮືອນລະ. ແຕ່ວ່າເຂດນີ້ສອງຫຼັງຄາເຮືອນກໍສາມາດເປັນກຸ່ມ ຫຼືວ່າເປັນບ້ານໜຶ່ງໄດ້ນະ. ເພິ່ນກໍຢູ່ເຮືອນນະທ່ານຜູ້ຊົມ. ບັດຊວນ ນາວ ນາວອີດເປີນະ. ອີດປຸງຫຼືອີດເປີ? ອີດເປີຍ. ໜ່ວຍເຮົານຳ ແຕ່ເບິ່ນເຮົາ. ອັນນີ້ແມ່ນລາວຢູ່ກັບລູກບໍ່? ກັບລູກສອງຄົນບໍ່? ມາໜ້າເມື່ອຍບໍ່ຢູ່ນີ້? ບໍ່ ມາໜ້າເມື່ອຍອັນດົງນີ້. ອີເປີ ໂອ້ ລາວເວົ້າວ່າເຈັບຫົວ. ຈັກມື້ລະ? ຈັກມື້ລະ? ຄືຈູລະ ຄືຊິເອົາ ເຮົາມາໂຍນເມື່ອຍເດີ. ເຮົາຢູ່ສຳນັກນະ ນະ ຈັກໜ້ອຍຄືຈູມັນເນີ້ຍ ສວຍໆ ຈັກໜ້ອຍນີ້ນະ. ມື້ນີ້ແຫຼະ ແຕ່ວ່າຊ່ວງເພິ່ນເພນນີ້ນະ. ອັນນີ້ມັນເພິ່ນບໍ່ສະບາຍທ່ານຜູ້ຊົມ ບ່າວສົມບູນຊິໄປຊື້ຢາມາໃຫ້ລາວກ່ອນ ເພາະວ່າຊ່ວຍເຫຼືອລາວນະ ນະ. ລາວກໍຢູ່ກັບລູກລາວສອງຄົນນີ້ນະ ລູກນ້ອຍນັ້ນ ໃຫ້ລູກນ້ອຍ ຄືວ່າຜົວໄປເຮັດວຽກດົນແລ້ວ ບໍ່ໄດ້ກັບມານະ ຄືວ່າຫຼາຍເດືອນເຕີບແລ້ວ. ມື້ນີ້ລາວເຈັບຫົວ ບ່າວສົມບູນຈະໄປຊື້ຢາມາຊ່ວຍລາວຈັກໜ້ອຍ ຂາກັບອາດຊິຊ່ວຍເຫຼືອລາວ ເພາະວ່າເຂດນີ້ກໍສຸກສາລາກໍຈະໄກແດ່ນະ. ສຳລັບສະພາບເຮືອນຊານຂອງລາວກໍຄືດັ່ງທ່ານຜູ້ຊົມເຫັນນີ້ແຫຼະນະ ເຂົາເຈົ້າແບບຢູ່ແບບພໍພຽງ ຢູ່ແບບສະບາຍໆນະ. ແຕ່ວ່າເພິ່ນບໍ່ສະບາຍມື້ນີ້ ບ່າວສົມບູນຈະຊື້ຢາມາຊ່ວຍເຫຼືອເພິ່ນຈັກໜ້ອຍນະ. ຊັ້ນແຫຼະ ພາໄປເບິ່ງເຮືອນຫຼັງຂ້າງໆອີກກ່ອນທ່ານຜູ້ຊົມ. ຍ່າງໄປຢ້ຽມເຮືອນຂ້າງໆອີກນີ້ ຫຼັງນີ້ນີ້ ນີ້ເຮືອນຫຼັງຂ້າງໆນີ້ນະທ່ານຜູ້ຊົມ. ເຂົ້າໄປຢ້ຽມອີກກ່ອນວ່າ ເຂົາເຈົ້າໃຊ້ຊີວິດຢູ່ແບບໃດນະ ໃນແຕ່ລະມື້. ເຂົ້າໄປສຳພາດ ແລະ ໄປຖາມເພິ່ນກ່ອນນະ. ທ່ານຜູ້ຊົມກະເບິ່ງນຳກັນ ແລ້ວກະຄືບ່າວສົມບູນມາຖິ່ນນີ້ນະ ເຫັນຄອບຄົວທຸກຍາກຫຼາຍ ກະອີ່ຕົນສົງສານເຂົາເຈົ້າໄດ໋ທ່ານຜູ້ຊົມນະ. ສັງເກດເບິ່ງງົວທ່ານຜູ້ຊົມ ເຮືອນສອງຫຼັງນີ້ກະ ບໍ່ແມ່ນວ່າເຂົາເຈົ້າບໍ່ມີເງິນບໍ່ມີຄຳເດ້ທ່ານຜູ້ຊົມເອີຍ. ພາະວ່າເຂົາເຈົ້າມີຊັບສິນປະເພດວ່າງົວ ຫຼືວ່າແບ້ ຊັບສິນທີ່ວ່າ ແຕ່ເຂົາເຈົ້າບໍ່ຂາຍນະທ່ານຜູ້ຊົມ ບໍ່ຂາຍເພື່ອມາແບບວ່າສ້າງສາພັດທະນາຄອບຄົວນະ. ສ່ວນຫຼາຍເຂົາເຈົ້າຈະລ້ຽງໄວ້ແບບນັ້ນແຫຼະ ຕາມປະສົມປະຖານ ມັນຕາຍຈຶ່ງໄດ້ກິນ ຄັນບໍ່ຕາຍແລ້ວກໍແລ້ວ. ໂອ້ ເຮືອນຫຼັງນີ້ສົງໄສເພິ່ນມາເຮັດຫຍັງ ຕີພ້າບໍ່ ເຮັດຫຍັງ ວັດຊວນ ວັດຊວນ. ເອະ ມາຮອດລະ ເຂົ້າມາຮອດເຮືອນຫຼັງທີສອງລະ. ເຊີນແຊບ ເຊີນແຊບ ເຊີນແຊບພໍ່ເຖົ້າ ເຊີນແຊບ ແລະ ຈູມືແລະນີ້ ເມື່ອຍນະ ໂດນນຳ ອັນສີກະຊາຍລະໂດນນະ ໂອ້ຍ ມັນຈິດເບືອນຳ ມັນຈິດເບືອ. ແມ່ເມົາຈະໄປຂະໜາດນີ້ ເຮົາລະເດີນ ເຮີມລະເມື່ອຍ. ນີ້ ເບິ່ງຊີວິດການເປັນຢູ່ນະທ່ານຜູ້ຊົມນະ. ຈ້າລະແມ່ ຈ້ວຍ ຈ້າ ຮະ ຈ້າ ກິນຫອຍ ຈ້າກະລໍ ຈ້າກະລໍ ສະອຸຍກະລໍນະ. ເບຍເບຍ. ໂອ້ ນີ້ມາເບິ່ງທາງນີ້ທ່ານຜູ້ຊົມ ມາເບິ່ງພໍ່ເຖົ້າເພິ່ນຕີພ້ານີ້. ຕາໂຊ ຊ່ວຍ ຮະ ຕາຍົວ ໂອ້ ເຮັດເອງເລີຍ. ແລະ ດົງເມື່ອຍນະ ຊ່ວຍ. ອັນນີ້ຈະມາຕີພ້າຊິບໍ່? ຢູ່ເຮືອນເຈົ້າບໍ່ມີບໍ່ເຄື່ອງຕີນີ້? ຖືວ່າພໍ່ເຖົ້າເພິ່ນມາຕີພ້າ. ອັນນີ້ແມ່ນເຄື່ອງສູບລົມເດີ ເຄື່ອງສູບລົມແບບວ່າເວລາເຂົາເຈົ້າຕີນີ້ ເຂົາເຈົ້າເປົ່າໄຟນີ້ເດ້ ເປົ່າໄຟໂຕນີ້ນະ ສູບເປົ່າ ເປົ່າເຫຼັກແດງໆ ແລ້ວກະຕີພ້າເດ້. ບາງເທື່ອຫຼາຍຄົນອາດຈະບໍ່ເຄີຍເຫັນ ເພາະວ່າມັນຕັ້ງແຕ່ລຸ້ນເກົ່າແກ່ບູຮານພຸ້ນແຫຼະ. ອີຫຍັງ ຕານົວ ຕານົວບໍ່ ຫຼືຕາພ້າ? ຕານົວ ຕາປາດ. ເຮັດສຽມ ສຽມເສຍຫຍ້າເດີ. ເພິ່ນເວົ້າ ພໍ່ເຖົ້າເວົ້າວ່າເຮັດສຽມເສຍຫຍ້າ. ແຕ່ກ່ອນນະ ຕັ້ງແຕ່ລຸ້ນຄາວບູຮານກະ ສ່ວນຫຼາຍກະມີແຕ່ແບບນີ້ແຫຼະ ຕີເອົາແບບນີ້ນະ. ແຕ່ຄາວສະໄໝກ່ອນມັນບໍ່ສູ່ມີໂຮງຈັກໂຮງງານແບບ ຫຼໍ່ພ້າຫຼໍ່ມີດຫັ້ນນະທ່ານຜູ້ຊົມ. ແຕ່ລຸ້ນກ່ອນໆນະ ຈະໄດ້ເຫັນມີແຕ່ແບບນີ້ແຫຼະສ່ວນຫຼາຍ. ແຕ່ຄາວຢູ່ບ້ານບາດສະບູນແຕ່ກ່ອນກໍຄືກັນ ແບບນີ້ຄືກັນນະ. ແຕ່ຍຸກຄູ່ມື້ນີ້ມີແຕ່ແບບຊື້ເອົາມາຈາກໂຮງຈັກໂຮງງານ. ໂອ້ ຫຼາຍອັນເນາະ. ໂອ້ ພໍ່ເຖົ້າເພິ່ນຕີຫຼາຍໆອັນແລ້ວໃດມື້ນີ້ໃດ. ຜູ້ນີ້ຜູ້ຊ່ອຍບໍ່ ຜູ້ນີ້ບໍ່? ຈ້ວຍນີ້ຊ່ອຍ ເປົ່າລົມຊ່ອຍບໍ່? ເອີຍ ຕີຊ່ອຍນັ້ນ. ນົວເດີ. ອີຫຍັງໂຕນີ້? ນີ້ ສະໄຄ. ຈັດບໍ່ ອີຫຍັງ ເອີ້ນຈັດບໍ່? ສຽມ ສຽມ. ອັນນີ້ມັນຂອງເຂົາເຈົ້າສັກເຂົ້າໄຮ່ເດ້ທ່ານຜູ້ຊົມ. ເອົາໄມ້ນີ້ຊຸບເຂົ້ານີ້ ນີ້ ຊຸບເຂົ້າຮູໂຕນີ້ ແລ້ວກະສັກໄຮ່ນະເດ້. ເວລາເຂົາເຈົ້າໄປສັກ ຈະເຫັນດອກໃນວິດີໂອ ວ່າສົມມຸດເອົາລົງໃນຄລິບອື່ນນະ ໃນຄລິບຕໍ່ໜ້ານະ. ນີ້ ອັນນີ້ມັນເປັນກະສອບລູກປືນ ແຕ່ສະໄໝສົງຄາມພຸ້ນແຫຼະ ເຂົາເຈົ້າກະມາດັດແປງເອົາ. ລູກປືນເຂົາຍິງເຂົາເບັນນັ້ນ. ອັນນີ້ວິທີເພິ່ນເຮັດ ແຕ່ຍຸກຄູ່ມື້ນີ້ຈະບໍ່ສູ່ເຫັນດອກ. ສ່ວນຫຼາຍຍຸກເກົ່າໆ ຕັ້ງແຕ່ 90 ປາຍລົງໄປ ຈະແບບນີ້ແຫຼະ ຈະເຫັນເຈົ້າສູບລົມແບບນີ້ແຫຼະ. ຍຸກຄູ່ມື້ນີ້ມັນເປັນຍຸກທີ່ວ່າທັນສະໄໝແລ້ວ ສ່ວນຫຼາຍເຂົາເຈົ້າກະບໍ່ໄດ້ຄ່ອຍຕີເອົາດອກ. ແຕ່ວ່າເຂດນີ້ນະຍັງຄືເກົ່າ ຍັງໃຊ້ເຄື່ອງມືແບບປະຖົມປະຖານ ແບບເຄື່ອງມືບູຮານຢູ່ນະ ຍັງສູບລົມສູບໄຟເອົາແບບນີ້ຢູ່. ໂອ້ຍ ໄດ້ບໍ່ ໄດ້ບໍ່ ໄດ້ບໍ່. ຄືວ່າເຮົາສູບໄວເທົ່າໃດ ລົມມັນພັດແຮງ ກັບໄຟກໍແຮງລຸກເດ້. ນີ້ເຫັນບໍ່? ເຮົາສູບແຮງ ຫຼືວ່າສູບໄວເທົ່າໃດນະ ມັນແຮງ ລຸກແຮງໄຟນີ້ນະ. ອັນນີ້ແມ່ນບັ້ງສູບໄຟ ເພິ່ນໃຊ້ສຳລັບເຜົາໄຟນີ້ແຫຼະ ເຜົາໄຟແລ້ວກໍເຜົາເຫຼັກແດງໆ ເພື່ອຈະຕີພ້າຕີມີດນີ້ນະ. ເດ້ ສອງເຖົ້າເພິ່ນນີ້ ອັນເຖົ້າຜູ້ນີ້ນະ ຫຼາຍໆຄົນກໍຊິເຄີຍເຫັນດອກໃນຄລິບຜ່ານໆມາ ເພາະວ່າລາວເປັນໝໍເຍົາເດ້ທ່ານຜູ້ຊົມ. ບໍ່ ພໍ່ເຖົ້າ ໂອ້ຍ ມື້ໜຶ່ງເຈົ້າຕີໄດ້ຈັກອັນມື້ໜຶ່ງນີ້? ເຈົ້າຕີເຫຼັກໄດ້ຈັກອັນມື້ໜຶ່ງ? ວ່າອັນມື້ໜຶ່ງເຈົ້າຕີໄດ້ຈັກອັນມື້ໜຶ່ງ? ເຈົ້າຈ່າຍຄືປາຍນີ້? ມື້ນີ້ນະຕີ ຮະ? ມື້ໜຶ່ງນີ້ ມື້ນີ້ ມື້ໜຶ່ງໄດ້ຈັກອັນ? ຫ້ານີ້ ໄດ້ບໍ່ນີ້? ຈັກດວງ? ໄດ້ຈັກດວງ? ໄດ້ບໍ່ 10? ຂາຍຊ່ອຍໝູ່ນັ້ນ ເຂົາເຮັດແບບນັ້ນ ເຮັດນາໃຫ້ນັ້ນນະ. ຕີຊ່ອຍກັນຊື່ໆເນາະ. ບໍ່ໄດ້ຕີຂາຍບໍ່? ບໍ່. ຖືວ່າຕີຮັບໃຊ້ຊື່ໆນະທ່ານຜູ້ຊົມ ຕີຮັບໃຊ້ພາຍໃນຄອບຄົວ ບໍ່ໄດ້ຕີຂາຍ ຫຼືວ່າບໍ່ໄດ້ຕີເປັນສິນຄ້ານະ. ຊ່ອຍໝູ່. ອັນນີ້ມັນບ້ານອີ່ຫຍັງກະບໍ່ທັນຮູ້ເດີທ່ານຜູ້ຊົມ ເພາະວ່າເຂົາເຈົ້າມາຕັ້ງຄອບຄົວຢູ່ໃໝ່ໆນະ ເຂົາເຈົ້າແຍກອອກມາຈາກບ້ານໃດກະຍັງບໍ່ທັນຮູ້ ເພາະວ່າມາຕັ້ງຄອບຄົວຢູ່ແຄມນ້ຳເຊນີ້ນະ ນ້ຳເຊຢູ່ລຸ່ມ ມີເຮືອນພຽງແຕ່ສອງຫຼັງເທົ່ານັ້ນ. ເອົາ ທ່ານຜູ້ຊົມ ສຳລັບຄລິບນີ້ ບ່າວສົມບູນຂໍຝາກໄວ້ເທົ່ານີ້ກ່ອນເດີທ່ານຜູ້ຊົມເດີ ເພາະວ່າຍັງຊິເດີນທາງຕໍ່ໄປຫວຽດນາມຢູ່ທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.